ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ຮ່ວມກັບຂະແໜງການກ່ຽວຂ້ອງ ແລະ ຜູ້ໃຫ້ການສະໜັບສະໜູນ ຈັດກິດຈະກຳສົ່ງເສີມຜູ້ປະກອບການໄວໜຸ່ມ ແລະ ຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ຂະໜາດກາງ ທີ່ແຂວງອຸດົມໄຊ. ພິທີຈັດຂຶ້ນໃນທ້າຍອາທິດຜ່ານມາ ໂດຍການເປັນປະທານຮ່ວມຂອງທ່ານ ສົມຈິດ ອິນທະມິດ ທີ່ປຶກສາກິດຕິມະສັກສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ທ່ານ ວິໄສ ອິນດາລາ ຮອງປະທານສະພາການຄ້າ ແລະ ອຸດສາຫະກຳແຂວງອຸດົມໄຊ, ມີຫົວໜ້າພະແນກ, ຕາງໜ້າຂະແໜງການກ່ຽວຂ້ອງ, ນັກທຸລະກິດ, ຜູ້ປະກອບການ ຕະຫຼອດຮອດນັກຮຽນເຂົ້າຮ່ວມ. ການຈັດກິດຈະກຳເພື່ອສ້າງໂອກາດ ແລະ ທ່າແຮງໃຫ້ແກ່ຜູ້ປະກອບກິດຈະການໄວໜຸ່ມ ແລະ ຜູ້ປະກອບກິດຈະການວິສາຫະກິດຂະໜາດນ້ອຍ ແລະ ຂະໜາດກາງໃນ ສປປ ລາວ ເວົ້າລວມເວົ້າສະເພາະ ພາຍໃນແຂວງອຸດົມໄຊ ໃຫ້ມີແຮງບັນດານໃຈ, ຮຽນຮູ້ທັກສະ ແລະ ນະວັດຕະກຳໃນການເປັນຜູ້ປະກອບກິດຈະການ ແລະ ສ້າງຄວາມຮູ້ໃນການເຂົ້າເຖິງແຫຼ່ງທຶນ, ເປັນການປະກອບສ່ວນເຂົ້າໃນການສ້າງວຽກເຮັດງານທຳ, ສະໜັບສະໜູນໃນການພັດທະນາເສດຖະກິດສັງຄົມ, ກໍຄືການສ້າງລາຍຮັບໃຫ້ແກ່ໄວໜຸ່ມທີ່ຍືນຍົງ, ການຊຸກຍູ້ ແລະ ພັດທະນາຈຸລະວິສາຫະກິດຂະໜາດນ້ອຍ ແລະ ຂະໜາດກາງ ແລະ ໄວໜຸ່ມ ແມ່ນໜຶ່ງໃນແຜນຍຸດທະສາດຂອງລັດຖະບານ ຕໍ່ການສົ່ງເສີມພັດທະນາທາງດ້ານທັກສະຄວາມຮູ້, ນະວັດຕະກຳໃໝ່ໆ ໃຫ້ແກ່ໄວໜຸ່ມ ແລະ ຜູ້ປະກອບການ ໄດ້ເຂົ້າເຖິງຂໍ້ມູນເຕັກໂນໂລຊີ, ແນວຄິດໃໝ່ໆ ໃນການພັດທະນາອາຊີບຂອງຕົນ ແລະ ເຂົ້າໃຈເຖິງຄວາມສຳຄັນຂອງການດຳເນີນ ແລະ ພັດທະນາທຸລະກິດ ເພື່ອກຽມກ້າວຂຶ້ນເປັນຜູ້ປະກອບກິດຈະການໃນອະນາຄົດທີ່ມີຄຸນນະພາບ ແລະ ປະສົບຜົນສຳເລັດ. ການດຳເນີນກິດຈະກຳ ບັນດານ້ອງນັກຮຽນຊາວໜຸ່ມໄວໜຸ່ມ ໄດ້ຮັບຟັງ ແລະ ຮຽນຮູ້ທາງດ້ານທິດສະດີກ່ຽວກັບຄວາມໝາຍຄວາມສຳຄັນ, ວິໄສທັດຂອງການເປັນຜູ້ປະກອບການ, ການສ້າງ ແລະ ນຳສະເໜີແຜນການດຳເນີນທຸລະກິດ, ລວມທັງການຖ່າຍທອດຄວາມຮູ້, ປະສົບການຈາກຜູ້ຊ່ຽວຊານ ແລະ ປະສົບຜົນສຳເລັດໃນການດຳເນີນທຸລະກິດ. ຈາກນັ້ນ ໄດ້ມີການຈັດຕັ້ງປະຕິບັດຕົວຈິງ ດ້ວຍການທົດລອງນຳສະເໜີແນວຄວາມຄິດຂອງຕົນເອງກ່ຽວກັບນະວັດຕະກຳ ແລະ ຄວາມຄິດສ້າງສັນ, ການສ້າງວິໄສທັດໃນການເປັນຜູ້ປະກອບການ, ແນວຄິດກ່ຽວກັບທຸລະກິດ, ການສ້າງແຜນດຳເນີນທຸລະກິດ, ພ້ອມທັງມີການນຳສະເໜີໂດຍກຳນົດເປັນແຕ່ລະກຸ່ມ, ແຕ່ລະໂຮງຮຽນ. ຕອນທ້າຍຂອງກິດຈະກຳຍັງມີການຄັດເລືອກ ແລະ ປະກາດຜົນໃນການສ້າງແຜນທຸລະກິດ, ພ້ອມມອບລາງວັນໃຫ້ແກ່ກຸ່ມທີ່ໄດ້ຮັບລາງວັນແຕ່ລະປະເພດ.